ອ້າວ ພາວ ຕອນນີ້ກໍລົງລົດແລ້ວເນາະ ຮອດເປົ້າໝາຍປາຍທາງແລ້ວ. ໂອ້ ກຶ່ນຫຍັງວະ ຄືຊິກຸຍໆຢູ່. ໂອ້ ລົດໄຟນີ້ຕົດເນາະ ແມ່ນອີ່ຫຼີ ລົດໄຟນີ້ຕົດ. ດຽວມາຖ້າເບິ່ງວ່າເຮົາຊິພາກັນໄປທ່ຽວຢູ່ໃສເນາະ. ໂອ້ ນີ້ກໍບັນຍາກາດຄົນອອກມາຈາກ ເອີຍ ບໍ່ແມ່ນ ຄົນອອກມາຈາກສະຖານີລົດໄຟເນາະ. ໂອ້ ໂຄດຫຼາຍເລີຍ ມາຫຼວງພະບາງນີ້ເນາະ. ໂອ້ ມີແຕ່ຕ່າງຊາດເດີ ນີ້ສ່ຳເມືອງຝຣັ່ງເລີຍເນາະ. ໃຜທີ່ມານີ້ ມາເບິ່ງນີ້ ໂອ້ຍ ຄົນລາວນີ້ສູ້ຝຣັ່ງບໍ່ໄດ້ເນາະ. ຕອນນີ້ກໍຂີ່ລົດເລາະເນາະ ຂີ່ລົດເລາະຕາມເມືອງນີ້ເນາະ ຊົມເມືອງ ຊົມວິວ ຊົມສະຖານທີ່ ຊົມບັນຍາກາດເນາະ. ອາກາດດີມື້ນີ້ເນາະ ບໍ່ໄດ້ແດດ ຊິໜາວໆໜ້ອຍໜຶ່ງເນາະ. ນີ້ກໍເປັນບ່ອນຍ່າງຫຼິ້ນເນາະ ຂອງຕ່າງຊາດມັກມາທ່ຽວ. ບ້ານເມືອງກໍສະໄຕເກົ່າໆ ສະໄຕບູຮານແຫຼະເນາະ. ບໍ່ວ່າຈະເປັນຮ້ານອາຫານໃໝ່ເກົ່າຫຼືກໍຕາມເນາະ ຕ້ອງເຮັດແບບສະໄຕແບບນີ້. ບັນຍາກາດຕອນແລງກໍຊິປະມານນີ້ນະ. ໂອ້ ຄັກເລີຍເນາະ ເຂົາເຈົ້າມາຕັ້ງບ່ອນຂາຍເຄື່ອງຕາມທາງເລີຍ ຍາວຮອດພຸ້ນແຫຼະ. ຕອນນີ້ເປັນເວລາ 4 ໂມງ 5 ໂມງຫຍັງ. ນີ້ກໍເປັນທາງຂຶ້ນວັດເນາະ ວັດພູຊີເນາະ ວັດພູຊີເນາະ. ນີ້ເຮົາຊິເດີນທາງຂຶ້ນເນາະ ມາລອງເບິ່ງວ່າເຮົາຊິຂຶ້ນໄຫວຫຼືບໍ່. ມັນສູງອີ່ຫຼີເນາະ ລອງເບິ່ງ. ຂຶ້ນໄດ້ເຄິ່ງໜຶ່ງ ເມື່ອຍຈົນຊິຕາຍ. ໂອ້ຍ ບລັອກດິນຈີ່ເນາະ ມັນຈະດົນເຕີບນີ້ ສົມຊື່ກັບເມືອງມໍລະດົກໂລກອີ່ຫຼີເນາະ. ໂອ້ຍ ເມື່ອຍເດ້. ໂອ້ຍ ຂຶ້ນບໍ່ຮອດໃສຊ້ຳ ຊິຕາຍ ຍັງໜ້ອຍດຽວຊື່. ພໍຂຶ້ນມາຮອດນີ້ເນາະ ເບິ່ງຢູ່ລຸ່ມພຸ້ນ ແບບມັນຮູ້ສຶກແບບອາລົມແບບ ຄືອາລົມຄືອະດີດເນາະ ແບບຄືເຮົາເບິ່ງໜັງເນາະ ຄືເຮົາເບິ່ງໜັງກະສັດ ໜັງຊ່ອງ 7 ໜັງໄທ ເປັນໜັງເກົ່າ ສະໄໝແບບ ມີແບບ ເຂົາຊິເອີ້ນວ່າ ພະເຈົ້າຂ້າ ພະເຈົ້າຂ້ານະ ສະໄໝຍຸກນັ້ນ ມັນໃຫ້ຄວາມຮູ້ສຶກແບບມີທະຫານທີ່ແບບ ມີທະຫານແບບສະໄຕຄືອັນນີ້ແຫຼະເນາະ ມີທະຫານ ມີຫຍັງຖືດາບຍ່າງເລາະຕາມເມືອງເນາະ. ໂອ້ຍ ຄັກອີ່ຫຼີ ຮອດແລ້ວ ຮອດແລ້ວ ຮອດແລ້ວ. ສະບາຍດີ ຮອດແລ້ວບໍ່ນີ້? ຍັງ ຍັງເດ້. ຮະ ຜູ້ສາວຢູ່ລຸ່ມ. ໂອ້ ຕາຍ ຕາຍແລ້ວນີ້ ຄິດວ່າຮອດແລ້ວ. ໂອ້ ຄິດວ່າຮອດແລ້ວເນາະ ຍັງຍາວ. ໃຜເດ້ຜູ້ສ້າງນີ້ເນາະ. ໂອ້ ຍັງຮອດເຄິ່ງໜຶ່ງ. ໂອ້ ຍັງບໍ່ເຄິ່ງຊ້ຳຕິອັນເນີ້ຍ. ໂອ້ ເບິ່ງຈາກຮ່ອງຮອຍກໍໜ້າຈະເຫິງເນາະ ເພາະວ່ານີ້ກໍແຕກຫັກມາແລ້ວ. ຄືຊິແມ່ນແຕ່ຍຸກນັ້ນແຫຼະ ຍຸກທະຫານຖືດາບມາປົກປ້ອງເມືອງຫັ້ນແຫຼະ ຍຸກຫັ້ນແຫຼະ ຍຸກກະສັດຍັງຂີ່ມ້າພຸ້ນແຫຼະ. ນີ້ ໂອ້ ແນມລົງໄປມັນໃຫ້ຄວາມຮູ້ສຶກແບບຄືໃນຍຸກນັ້ນເນາະ ມັນຊິແບບ ຄືຍຸກ ຄື ເອີຍ ຊິວ່າແລ້ວ ຄືເຮົາເບິ່ງໜັງ ຄືໃນໜັງຫັ້ນເນາະ ຄືເຮົາກໍກັບໄປຢູ່ໃນຍຸກນັ້ນເນາະ ຈຸດນັ້ນ ແບບ ພຸ້ນນະ ແນມໄປຢູ່ພຸ້ນນະ ເຮືອນກໍແບບສະໄຕຍຸກນັ້ນໝົດ. ໂອ້ ຍັງບໍ່ໄດ້ເຄິ່ງທາງຊ້ຳ ກໍແລ້ວ ພຸ້ນ ຊິເຖິງພຸ້ນອີກ. ໂອ້ຍ ຕາຍໂລດອັນນີ້. ຮອດແລ້ວເນາະ ມີຜູ້ສາວພາຂຶ້ນມັນຈັ່ງບໍ່ເມື່ອຍ ຂຶ້ນຜູ້ດຽວບໍ່ໄຫວ. ນີ້ກໍຄືຂ້ອຍເວົ້າເນາະ ອັນນີ້ມັນໜ້າຈະເປັນລາຊະວັງຊ້າງສາມຫົວ. ແນມຂຶ້ນມາກໍຊິປະມານນີ້. ອັນນີ້ແຫຼະ ຄືຂ້ອຍວ່າຄວາມຮູ້ສຶກມັນຄືກັບຍຸກສັດເກົ່າ. ເບິ່ງຄວາມງາມ ນີ້ ນີ້ ຄຸ້ມກັບຄ່າເໜື່ອຍເນາະ. ຄຸ້ມຫຼາຍກັບຄ່າເມື່ອຍເຮົາ. ອັນນີ້ເຮົາຢູ່ໃຈກາງເລີຍເດີ້ ທ່ອງທ່ຽວກັນຫຼາຍ. ກໍຊິມີຄົນປ່ອຍນົກເນາະ ນົກຖືກປ່ອຍ ຈັກໜ້ອຍກໍຖືກຈັບ ແລ້ວກໍມາປ່ອຍອີກ. ປ່ອຍນົກ. ອ້າວ ປ່ອຍແລ້ວ ປ່ອຍແລ້ວກໍຖືກຈັບ ຈັກໜ້ອຍກໍມາປ່ອຍອີກ. ໂອ້ ກວ້າງເນາະ ມາທຳອິດຄືວ່າແຄບໆ ບັດມາຢູ່ເທິງນີ້ ໂອ້ ກວ້າງຂະໜາດເລີຍ. ຄັກໆໆ ໆ ນີ້ເຮົາຈະໄປ ມື້ອື່ນເຮົາຈະໄປທາງນັ້ນ ມັນ ໂອ້ຍ ຄັກຫຼາຍເນາະ ຄັກຫຼາຍ ຄັກຫຼາຍ. ເບິ່ງຄວາມຫຼາຍ ຄົນມາເລື້ອຍໆ ຍາມແລງນີ້ມັນເຢັນເດ້ ເຮົາມາຕອນແດດໂພດ. ນີ້ ຄວາມຮູ້ສຶກຄືກັບວ່າມີທະຫານຖືດາບເນາະ ເລາະຕາມເມືອງເນາະ ຍຸກນັ້ນເດ້ ກະສັດປົກຄອງເມືອງ ລົງກໍຍັງໄກຢູ່ເດ້ນີ້. ບໍ່ມານຳເລີຍເຮົາເນາະ ຕອນຊິເມືອສາວມາ ເອີ ໃຊ່ ໃຊ່ ລາວໄປກ່ອນ ສາວແລ້ວ ສາວຝຣັ່ງ ເຮົາພັດຊິເມືອແລ້ວ ສາວມາ ເອີຍ ຄົນບໍ່ມານຊີ້ແຫຼະ ໄປ ກັບຄືນນະ ກັບຄືນໄປ ສາວຫຼາຍເລີຍ ເມື່ອຍແລ້ວ ໂອ້ຍ ເບິ່ງ ຊິໃຫ້ເບິ່ງຜູ້ສາວນີ້ Pero dice que hay un lugar para bajar y esa gente baja por el mismo sitio. ມັນເວົ້າວ່າຂຶ້ນຮອດນີ້ປວດຂີ້ແລ້ວ ຄັນຮອດພຸ້ນຂີ້ຊົງແລ້ວ. ຍັງໄກເດ້ ຍັງໄກເດີ ຊິບອກໃຫ້. Bueno, mira, mira, me estoy perdiendo, mira. ໂອ້ຍ ຍັງໄກ ສູໄປໂລດ ບໍ່ແມ່ນຢູ່ນີ້ດອກ ແລ້ວສູຊິຮູ້ຈັກຈັ່ງໃດ. ໄດ້ຖາມເຂົາ ເຂົາລົມນຳຢູ່ບໍ່? ໂອ້ຍ ບໍ່ຕອບເລີຍ ຖາມເມື່ອຍບໍ່ ເຊີຍຢູ່. ເຂົາໜ້າຈະຕອບໃນໃຈວ່າເມື່ອຍແຫຼະ. ໂອ້ຍ ຈີນ ຂີ້ໂມ້ນະຈີນ ໂອ້ຍ ແມງຕີນຈະປັບແລ້ວ. ຢ່າ ໂອ້ ສວຍນະ. ອັນນີ້ບໍ່ໄດ້ໃຫ້ເບິ່ງຄົນເດີ ໃຫ້ເບິ່ງບັນຍາກາດຂ້າງໆ. ເຮົາຂຶ້ນໄປປຸບ ລົງມາປັບ ເຕັມແລ້ວ ເຂົາຕັ້ງເນາະ ໄວເລີຍ. ລົງມາຮອດນີ້ກໍບໍ່ແມ່ນງ່າຍໆ. ໂອ້ ຕັ້ງໃຈວ່າຊິມາຫາຝຣັ່ງ ຫຼາຍໂພດ ບໍ່ໄຫວ. ນີ້ກະຕໍ່ຫວາຍຂອງແທ້ນີ້. ຊີ້ລະບໍ່? ຂອງແທ້ມັນຕ້ອງແບບນີ້ລະວະ. ອັນນີ້ກໍແມ່ນແລ້ວເນາະ ຕໍ່ນ້ອຍ ຕໍ່ໃຫຍ່ ຢູ່ນີ້ເດີ ຕົ້ນກຳເນີດກະຕໍ່ຫວາຍເດີ. ຫວາຍຂອງແທ້ແມ່ນຫວາຍຢາງເນາະ. ເອົາບໍ່ໃບໜຶ່ງ ເຫັນຫຼັກຮ້ອຍເນາະ ນີ້ເນາະ. ຕົວນີ້ເງິນອັນນີ້ມີໄດ໋ ເຈົ້າ. ເງິນຈີນບໍ່ນີ້? ເງິນລາວບໍ່ນີ້? ເງິນລາວຕົວເກົ່າ. ໂອ້ ແຕ່ປີເກືອບ 200 ປີ. ເງິນຈີນເດ້ນີ້ ໄດ້ນີ້. ຕົວນີ້ຫຼຽນນີ້ຊະ ຫຼຽນເທົ່າໃດ? 120 ເດ້ ຊື້ໄໝ? ໂອ້ ຫຼຽນຝຣັ່ງເສດ. ເຫຼັກລະລາບໍ່ ຫຼືວ່າມີເງິນນຳ? ເງິນຝຣັ່ງ. ຕົວໃຫຍ່ນີ້ເດ້. ໂອ້ ຕົວນີ້ ຕົວນີ້ເທົ່າໃດ? ໂອ້ ວ່າຕົວນີ້ໄດ້ຫຼຽນ 350,000 ຫຼຽນໃຫຍ່. ໂອ້ ຢູ່ນີ້ເນາະ ວັດຖຸບູຮານ ເງິນບູຮານ ເງິນເກົ່າຢູ່ນີ້ໝົດ ນີ້. ເບິ່ງບໍ່ເປັນຊື່ໆ ເບິ່ງເປັນນີ້ ໂອ້. ຊື້ແມ່ຢ່າງໃດຢ່າງໜຶ່ງ. ຮະ? ຕົວນີ້ເທົ່າໃດ? 500,000. 350,000. 150,000. ຕົວນີ້ຂາຍໄດ້ ຕົວນີ້ຂາຍໄດ້ແນ່ນອນນີ້ ຄັນເຈົ້າຊື້ໄປມີລູກ ອະແທ້. ເງິນບໍ່ລືມ ເງິນ ເງິນແທ້ບໍ່ລືມ ເງິນແທ້. ແຕ່ມີຮູ້ວ່າຈັກເຂົາຫຼອມມາເມີຫຼືມີ ເງິນຫ້າງແພງ ຄັນວ່າເງິນແພງ. ເອີ ເງິນອັນນັ້ນແຫຼະແພງແຕ່ເກົ່າ. ທຳມະດາສາມັນເຂົາເຈົ້າກໍໃສ່ນັ້ນນີ້ກໍໄດ້ ເພາະວ່າມັນກໍຄືກັນ. ອັນນີ້ກໍບໍ່ຫຼາຍ. ເງິນຈີນບໍ່ເດ? ແມ່ນ ເງິນຈີນແຕ່ຕົວນີ້ກໍໃໝ່ເລີຍ. ເງິນຈີນແຕ່ເກົ່າ. ຮູ້ບໍ່ວິທີເບິ່ງວ່າເງິນລອຍຈັ່ງໃດ ເງິນບໍ່ລອຍຈັ່ງໃດ? ໂອ້ຍ ເຂົາເຄີຍຂາຍນີ້ນະ ເຂົາຈະເບິ່ງ ວ່າຢ່າໃຫ້ເຂົາບອກເຮົາ. ສົນໃຈຕົວນີ້ເບິ່ງຫາກ່ອນ. ອັນນີ້ເຮົາບໍ່ມີລອຍ. ບໍ່ມີເນາະ ລອຍນີ້ເນາະ. ບໍ່ ມີບໍ່ໃບໂຕຂາດ? ແບບບໍ່ຂາດຫຼາຍ ມັນກໍບໍ່ແມ່ນເງິນເກົ່າແລ້ວເນາະ. ມັນກໍແມ່ນພິມເອົາ ມັນໃໝ່ກໍມັນກໍພິມເອົາ ເພາະວ່າມັນເງິນອັນນັ້ນເດ້. ຊື້ຊາລາວໃບນີ້ ເພາະວ່າມັນແມ່ນເງິນອັນເກົ່າເດ້. ບາງອັນກໍແຮ່ງເກົ່າ ແຕ່ວ່າເງິນລຸ້ນນີ້ມັນໃໝ່ກວ່າ ເພາະວ່າເງິນເຂົາເຈົ້າໃສ່ຮີບນະ. ເບິ່ງອັນເຈົ້າຈັບອັນນີ້ອອກກໍໄດ້ ເຂົາເຈົ້າຊື້ ເງິນເຂົາເຈົ້າໃສ່ຮີບ ແລ້ວແບບເຂົາເຈົ້າອັນຫາກະແກະອອກມາ ຕອນເຂົາມາຂາຍຄ່ອຍແມ່ນ ທະນະບັດແທ້ໄດ໋ນີ້ເນາະ ແມ່ນບໍ່? ແທ້ ອັນນີ້ກັອບປີ້ບໍ່ໄດ້ ມັນບໍ່ແມ່ນແນວກັອບປີ້. ແມ່ນ ເງິນນີ້ນະ ກັອບປີ້ໄດ້ ຂ້ອຍກໍກັອບປີ້ເອົາໃບອັນ 1 ກີບ 2 ກີບມາຂາຍເອົາ. ເຫັນພໍ່ແມ່ໄດ້ຢູ່ແຕ່ເກົ່າ ອັນ ເອີ ເງິນວຽງຈັນເຂົາເຈົ້າຫໍນີ້ນະ. ເປັນຕາຮຽນຮູ້ເນາະ ປະຫວັດສາດເນາະ. 50 ກໍມີໄດ໋ 50 ກີບ. ໃສ່ຕິດຖົງກໍໄດ້ ຂ້ອຍກໍຍັງໃສ່ຕິດກະເປົາຂ້ອຍນີ້ ໃສ່ເບິ່ງ ຂ້ອຍກໍຍັງໃສ່ຕິດກະເປົາຂ້ອຍ ເງິນເກົ່າໝົດ. ຢາກໄດ້ໃບ 1 ກີບມີບໍ່? ກີບບໍ່ມີນະ. ເຮັດເທື່ອໃບຕົວນັ້ນ ໃບນັ້ນເງິນປັດຈຸບັນ. ນີ້ ນີ້ ຂ້ອຍກໍຍັງໃສ່ຕິດກະເປົາໄວ້ນະ. 1 ກີບເດ້ 1 ກີບນີ້ ປັດຈຸບັນນີ້ຊະ. ປັດຈຸບັນນະ ເງິນອັນນັ້ນ. ເອີ ເອີ ແມ່ນປັດຈຸບັນ ແຕ່ວ່າດຽວນີ້ບໍ່ມີລະ. ເງິນປັດຈຸບັນນະ ເງິນອັນນີ້ ຄັນວ່າໂຕໄດ້ຫຼາຍກໍຊິໃສ່ກໍໄດ້. ເງິນນີ້ໃຊ້ໄດ້. ບໍ່ແມ່ນເງິນ ເອີ 1 ກີບເບິ່ງດູ ຂໍເບິ່ງແດ່. ເອີ ໃຊ້ໄດ້ບໍ່ດຽວນີ້ເນາະ? ມັນມີຫຼາຍ ໃຊ້ໄດ້. ໃຜຊິໄປໃຊ້ ເກັບໄປໃຊ້ຊ່ວຍໄປຮອດ 100 ໃບ 1,000 ກີບ ເຂົາຊິໄດ້ເອົາມາໃຫ້ 100 ໃບພຸ້ນເນາະ. ເອີ 100 ໃບພຸ້ນ. ເພິ່ນພັດທະນາແລ້ວເພິ່ນບໍ່ໃຊ້ ລ້ານໃບລະ. ຖົງເດ້ ຖົງລາວ ເດ້ ແສນໃບກໍແສນກີບນີ້ນະ. ນີ້ຜູ້ໃດມາງົມຂາຍ. ເຮັດຂາຍບັດນີ້. ໂອ້ ເນາະ ສ້າງຫ້າງບໍ່ໄດ້ມາເຮັດຂາຍ ກໍແມ່ນທະນາຄານວ່າ. ນີ້ 100 ເນາະ ໃບ 100 ນີ້. ເງິນນີ້ມັນເງິນອັນເຂົາເກົ່າ ແລ້ວເຂົາເກັບຮັກສາໄວ້ຊື່ໆ. ມີຜູ້ໃດມີຄວາມສາມາດເຮັດເງິນອອກມາ ນອກຈາກເງິນປອມ. ແຕ່ເງິນປອມກໍໄດ້. ຕົວນີ້ເທົ່າໃດ? ອັນນີ້ກໍ 450,000. ຊື້ຕົວນີ້ໃບໜຶ່ງ. ໂອ້ ໄມ້ດີ ເອົາຕົວໄມ້ດີ. ນີ້ ສວດມົນແຫຼະ ເມື່ອຈະໄດ້.